ເພິ່ນຢາກມານຳເຮົາອີກ. ຟ້າຝົນນີ້ແຫຼະ. ສະບາຍດີຕອນເຊົ້າພີ່ນ້ອງ. ຝົນຕົກລິນເລື້ອຍຢູ່ ເຊົ້າມື້ນີ້ຊິອອກໄປຫາເຫັດ ຫາເຫັດປວກ. ມັນເກີດແຕ່ນຳຂີ້ໂຄນນະ ເຫັດປວກຂີ້ໂຄນ ເຫັດປວກແດງ. ຫຼາຍຄົນໄປນຳເອົາເຫັດ ເພິ່ນເຫັນມື້ວານນີ້ ແຕ່ເພິ່ນເຫັນມື້ວານນີ້ ພໍດີເຂົາເອົາເບິດກ່ອນເລີຍ. ວ່າຊິໄປນຳເອົາບ່ອນຫັ້ນ ບ່ອນທີ່ເພິ່ນເຫັນມື້ວານ ພໍດີເຂົາເອົາແລ້ວ. ໄປທາງນີ້ກ່ອນ. ມາພໍ້ເອກເຂົາເອົາເຫັດນຳທາງໝູ່ໜຶ່ງ. ໂອ້ໂທ້ ພີ່ນ້ອງເອີຍ ຊ່ວງນີ້ເກີດຫຼາຍ ເຫັດລະໂງກກໍເກີດ ເຫັດລະໂງກເຫຼືອງ ລະໂງກຂາວນີ້ກໍເກີດ ແລ້ວກໍເຫັດປວກແດງ. ໂອ້ ນີ້ເປັນ ກະຕື່ນສວຍແດ່ມື້ນີ້ ມາກັບເພິ່ນ ຢາກມານຳ ຕໍ່ນ້ອຍນີ້. ບໍ່ຮູ້ຊິໝານເຫັດປວກຫຼືບໍ່ດອກເຮົາ. ແຕ່ວ່າກໍໄປລອງເບິ່ງ ໄປບ່ອນເຮົາເຄີຍເອົາຫັ້ນແຫຼະ. ເພິ່ນຊິໄປເອົາເຫັດ ເພິ່ນເຫັນກໍເຂົາເອົາກ່ອນແຫຼະ. ດຽວເຫັດບໍ່? ບໍ່ແມ່ນເຫັດປວກ. ໄປ ເຫັດລະໂງກຂາວ ລະໂງກເຫຼືອງກໍເກີດເດ້ ແຕ່ວ່າເຂົາໄດ້ ເຂົາໄປຫາສ່ອງຫາເຍືອງແຕ່ກາງຄືນ. ອູ້ ເຫັດປວກຕາບໃຫຍ່ ນີ້ ເຫັດປວກໃຫຍ່. ເຫັດປວກ ເຫັດປວກອັນນີ້ ດອກໃຫຍ່ດອກງາມເດ້ ເຫັດອັນນີ້. ມີດອກດຽວດອກເຫັດອັນນີ້ ມັນບໍ່ໃຫຍ່ ດອກເຫັດປວກຕາບ. ໂອ້ ຝົນກະຕົກຫ້ຳເລີຍຢູ່. ເອີ ຕັດໂດນ. ຊິມາເອົາບ່ອນເຮົາເຄີຍເອົາ. ບ່ອນເຮົາເຄີຍເອົາມັນບໍ່ທັນເກີດ. ມ້ຽນໂທລະສັບກ່ອນ. ບໍ່ຈັກທາງຊິໄປ ຝົນມັນຕົກ. ຈັກຊິອອກທາງໃດ. ມື້ນີ້ຖ້ວມແທ້ແລະ ເປັນຈັ່ງຊີ້ ນ້ຳຢູ່ໄຮ່ຢູ່ນານີ້ຖ້ວມນາ ຕົກເລີຍ ມັນຕົກແຮງເລີຍທຸກຄົນເອີຍ. ເອົາລະເນາະ ເພິ່ນກໍຢາກມານຳໄປກ່ອນ ເພິ່ນຢາກມານຳເຮົາອີກ. ເພິ່ນພາໄປເອົາເຫັດ ເພິ່ນເຫັນບັດນີ້ບໍ່ເກີດເລີຍ ພາໄປບ່ອນໃໝ່. ເອົາທາງນີ້ເອີຍ ເຂົ້າໄປນີ້ ໄປທາງນີ້. ດຽວ ຊິ ອັນນີ້ ຈະປົດໝວກກ່ອນເຈົ້າຫັ້ນ ນີ້ໆ ໃສ່ຖົງນີ້ ຫົວເຈົ້ານີ້. ບໍ່ໃຫ້ປຽກຫົວຫັ້ນ ໃສ່ໝວກບັດນີ້ ເອົາໝວກໃສ່ ຈັ່ງເປັນຫວັດເປັນໄອ. ໂອ້ ມາເລາະນຳຫາເຫັດ ຫາກະໄດ້ດອກໜຶ່ງ. ຂີ້ໂພນແຖວນີ້ແຫຼະ ເຮົາເຄີຍເອົາ ຈະຈື່ບໍ່ ເຮົາເອົາແຕ່ກ່ອນປີກາຍນີ້ ປີກາຍນີ້ຂ້ອຍເອົາແຖວນີ້ແຫຼະ. ປີນີ້ມັນບໍ່ທັນເກີດແຖວນີ້. ອັນນີ້ກໍບໍ່ແມ່ນເຫັດປວກ ໄຂ່ນ້ອຍໆ ບໍ່ແມ່ນ ເຫັດຜະດອກຜະດັງບໍ່ຈັກ. ໂອ້ ມັນບໍ່ທັນເກີດ ເຫັດປວກແດງແຖວນີ້. ລຸຍ ອັນນີ້ຈັບກ່ອນ. ລົງໄປແຖວໃຕ້ພຸ້ນ ມັນບໍ່ທັນເກີດແຖວນີ້ ບ່ອນເຮົາເຄີຍເອົາມັນບໍ່ທັນເກີດ. ຄືຜ່ານມານຳທາງເຫັນເຂົາເອົາເຫັດແບບມາຫາປາ ເຮົາກໍຄືບໍ່ເຫັນເຫັດຄືເຂົາຫວາ. ຕື່ນແລ້ວແຕ້ມ. ບໍ່ແມ່ນເດ້ແນວນີ້. ຢ່າບອກເດີ ເຮົາຊິໄດ້ເຮັດຢູ່ດອກ. ໜໍ່ໄມ້ກໍບໍ່ທັນປົງ. ວານນີ້ເຂົາຫາໄດ້ຫຼາຍຂະໜາດ ມື້ນີ້ກໍມີຄົນໄດ້ຄືກັນ. ມີແຕ່ເຫັດປວກຂີ້ໄກ່ນີ້. ຜູ້ ຮອດພຸ້ນ ມີແຕ່ເຫັດດອກນ້ອຍຈັ່ງຊີ້ ເຫັດປວກໃຫຍ່ໆນີ້ບໍ່ທັນເຫັນແຖວນີ້ເຮົາມື້ນີ້. ພີ້ທຸກຄົນນີ້ ອ້ອມຮອບນີ້ ມີແຕ່ເຫັດປວກ ເຫັດປວກດອກນ້ອຍໆ ວ່າຊັ້ນຊະ. ໂອ້ຍ ໂຕໃໝ່ກໍຍັງມີ ແນວນີ້ເຮົາເກັບບໍ່ໄດ້ແລ້ວ ດອກມັນນ້ອຍຫຼາຍ ລ້າງຍາກ. ພີ້ ແມ່ນເບິດ ພີ້ ຮອດພີ້ ຕົວນີ້ເລີຍ ເຫັດປວກ ໄປທົ່ວປ່າທົ່ວດົງ ອື່ນພັດຫາໄດ້. ພັດເຮົາພັດຫາບໍ່ໄດ້. ທົ່ວປ່າເລີຍພີ່ນ້ອງ ໄປມື້ນີ້ ເພາະວ່າມັນເກີດເຫັດອັນນີ້ ມັນເກີດແຕ່ນຳຂີ້ໂພນ ບໍ່ໄດ້ມີຂີ້ໂພນບ່ອນມັນເຄີຍເກີດ ມັນເກີດ. ບັດນີ້ເຮົາໄປບໍ່ຖືກບ່ອນອີກ ໄປຖືກແຕ່ບ່ອນເຂົາເອົາ ກະເບິດ. ມັນເກີດຫຼາຍ ແຕ່ວ່າຊ່ວງນີ້ແຫຼະລາຄາມັນດີ ແຕ່ວ່າເຮົາໄດ້ ມືດອີກແລ້ວ ຝົນຊິຕົກອີກແລ້ວ. ໄປທາງໃດເຮົາບັດນີ້? ນີ້ ອອກທາງນີ້ ໂອ້ຍ ໄປ ເອົາ ມຸດເຂົ້າໄປ. ໄດ້ເຫັດໄດ້ແຕ່ບຸປ່າ ຟ້າຝົນນີ້ແຫຼະ ຕົກອີກແລ້ວ. ມື້ນີ້ແມ່ນນ້ຳຖ້ວມແລ້ວພີ່ນ້ອງເອີຍ. ໄປທາງນີ້ເຮີ້ຍ ລຸຍ ພີ້ໆ ທາງພີ້ເດີ ຍ່າງໄປກ່ອນ. ເອົາ ມາ ເມືອບັດນີ້ ບໍ່ພໍ້ດອກເຫັດນີ້ ໄປທົ່ວປ່າທົ່ວດົງເລີຍ. ອອກເດີ ຫຼົງປ່າ ຄືຕຶບໜາແທ້. ໄປ ໄປທາງໃດລະບັດນີ້? ຄືບໍ່ພໍ້ເສັ້ນທາງອອກ ເສັ້ນທາງອອກ. ໄປທົ່ວປ່າພີ່ນ້ອງ. ມືດມາແລ້ວ ຝົນຊິຕົກພີ່ນ້ອງເອີຍ. ໄດ້ອົບພະຍົບລົດແລ້ວມື້ນີ້ ຢູ່ໄຮ່ຢູ່ນາພຸ້ນ ຕົກໜັກແຫຼະ. ໂອ້ ມືດຄຶ້ມ ໄປຈົນທົ່ວປ່າໄດ້ເຫັດດອກດຽວເອີຍ. ເຂົານະຫາໄດ້ ຄືບໍ່ງາມໝວກ ງາມໝວກແດ່. ໄດ້ເຫັດຢູ່ດອກດຽວ ດອກໜຶ່ງ ເຫັດປວກຕາບ. ໜາວບໍ່? ຄືຊິໜາວແຮງນະ. ເມື່ອ ກໍຊິມາຫາເລີຍນະ ເພິ່ນເຫັນເຫັດປວກມື້ວານນີ້ໝູ່ໜຶ່ງ ບັດມາເອົາຕອນເຊົ້າ ບັດນີ້ເຂົາເອົາແລ້ວ. ນີ້ ໄດ້ປົດເກີບຍ່າງບັດນີ້. ກໍເລີຍບໍ່ໝານເຫັດຄືໝູ່ເຮົານີ້ກໍໄດ້. ມັນເກີດອັນນີ້ນະ ມັນເກີດແບບວ່າ ມັນເກີດແຕ່ເຫັດປວກແດງນະຊ່ວງນີ້ ເຫັດປວກແດງກັບເຫັດລະໂງກ ເຫັດໄຕໄກ່ ປະມານນີ້ມັນອອກ ແຕ່ວ່າກະບໍ່ຫຼາຍ. ເຂົາຫາກາງຄືນແດ່ ເຂົາຫາຊ່ອງຫາເຢື້ອງ ເຮົາຫາກາງເວັນນີ້ບໍ່ທັນເຂົາ. ເຫັດປວກນະມັນເກີດບາງບ່ອນບາງໂພນ ມັນບໍ່ເກີດທົ່ວໄປເລີຍນະ ມັນເກີດເປັນບ່ອນ ບ່ອນໃດມັນເຄີຍເກີດນະ ເຮົາໄປມັນໄດ້. ນີ້ໄປແຖວເຮົາເຄີຍຫາ ໄປ ຄີຍເກັບ ມັນບໍ່ທັນອອກ. ເຫັດປວກຢູ່ດອກດຽວເອີຍ. ໂອ້ ຕົກຊົ່ວຄາວ ນ້ຳຂະໜາດ ນ້ຳກະທິ ໂອ້ຍ ຢ້ານວ່າຊິຖ້ວມຢູ່ນະ. ອັນນີ້ກໍຕົກຊົ່ວຄາວ ກໍນ້ຳໄຫຼປານນີ້ເລີຍ. ບໍ່ໝານພີ່ນ້ອງເອີຍ.